ມາທີ່ກອງປະຊຸມທາບທາມຄຳເຫັນຕໍ່ຮ່າງດຳລັດວ່າດ້ວຍການເຄື່ອນໄຫວວຽກງານສື່ມວນຊົນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນ ຂອງສື່ມວນຊົນ, ສຳນັກງານຜູ້ຕາງໜ້າ ແລະ ອົງການຈັດຕັ້ງຕ່າງປະເທດ ສະບັບປັບປຸງສຳລັບຂັ້ນສູນກາງ. ໃນວັນທີ 25 ພຶດສະພາ 2026 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມນະຄອນຫຼວງວຽງຈັນ, ກະຊວງການຕ່າງປະເທດ ໄດ້ຈັດກອງປະຊຸມທາບທາມຄຳເຫັນຕໍ່ຮ່າງດຳລັດວ່າດ້ວຍການເຄື່ອນໄຫວວຽກງານສື່ມວນຊົນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສື່ມວນຊົນ, ສຳນັກງານຜູ້ຕາງໜ້າ ແລະ ອົງການຈັດຕັ້ງຕ່າງປະເທດ ສຳລັບຂັ້ນສູນກາງ ພາຍໃຕ້ການເປັນປະທານຂອງທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ມີບັນດາຜູ້ຕາງໜ້າຈາກກະຊວງ, ອົງການອ້ອມຂ້າງສູນກາງ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນແນໃສ່ສັງລວມເອົາບັນດາຄຳຄິດຄຳເຫັນຂອງຂະແໜງການທີ່ກ່ຽວຂ້ອງຂັ້ນສູນກາງ ເພື່ອນຳໄປປັບປຸງຮ່າງດຳລັດສະບັບປັບປຸງນີ້ໃຫ້ມີເນື້ອໃນຄົບຖ້ວນສົມບູນ. ດຳລັດສະບັບປັບປຸງນີ້ຈະປ່ຽນແທນດຳລັດວ່າດ້ວຍການເຄື່ອນໄຫວດ້ານການຂ່າວຂອງອົງການສື່ມວນຊົນຕ່າງປະເທດ, ສຳນັກງານການທູດຕ່າງປະເທດ ແລະ ອົງການຈັດຕັ້ງສາກົນຢູ່ ສປປ ລາວ ທີ່ໄດ້ຮັບການຈັດຕັ້ງປະຕິບັດມາເປັນເວລາ 10 ກວ່າປີ, ນັບຕັ້ງແຕ່ປີ 2015 ເປັນຕົ້ນມາ. ເນື່ອງຈາກວ່າຜ່ານການຈັດຕັ້ງປະຕິບັດ ດຳລັດສະບັບປັດຈຸບັນ ເຫັນວ່າຍັງບໍ່ທັນລວມສູນ ແລະ ເປັນເອກະພາບເທົ່າທີ່ຄວນ ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ມີການທັບຊ້ອນກັບນິຕິກຳຂອງຂະແໜງການອື່ນໆ, ເຊິ່ງອາດບໍ່ສອດຄ່ອງກັບກົດໝາຍພາຍໃນ ແລະ ກົດໝາຍສາກົນຈຳນວນໜຶ່ງ ແລະ ຍັງບໍ່ກວມເອົາທຸກພາກສ່ວນທີ່ກ່ຽວຂ້ອງ. ໂອກາດນີ້ ທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຍົກໃຫ້ເຫັນເຖິງຈຸດປະສົງ, ເປົ້າໝາຍ ແລະ ຄວາມໝາຍຄວາມສຳຄັນຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອທາບທາມຄຳເຫັນຂອງຂະແໜງການທີ່ກ່ຽວຂ້ອງຢູ່ຂັ້ນສູນກາງຕໍ່ຮ່າງດຳລັດວ່າດ້ວຍການເຄື່ອນໄຫວວຽກງານສື່ມວນຊົນຢູ່ ສປປ ລາວ ຂອງສື່ມວນຊົນ, ສຳນັກງານຜູ້ຕາງໜ້າ ແລະ ອົງການຈັດຕັ້ງຕ່າງປະເທດສະບັບປັບປຸງ. ພາຍຫຼັງທີ່ໄດ້ສຳເລັດການທາບທາມຄຳເຫັນຈາກຂະແໜງການທີ່ກ່ຽວຂ້ອງຢູ່ຂັ້ນທ້ອງຖິ່ນໃນຂອບເຂດທົ່ວປະເທດແລ້ວ, ໃນໄລຍະເດືອນເມສາ ຫາກາງເດືອນພຶດສະພາທີ່ຜ່ານມາ, ສະນັ້ນ ກະຊວງການຕ່າງປະເທດຈຶ່ງໄດ້ຕົກລົງປັບປຸງດຳລັດດັ່ງກ່າວ ເພື່ອໃຫ້ມີເນື້ອໃນຈະແຈ້ງ, ຮັດກຸມ, ຄົບຖ້ວນ ແລະ ສາມາດຈັດຕັ້ງປະຕິບັດໄດ້, ຮັບປະກັນຄວາມສອດຄ່ອງກັບກົດໝາຍຂອງ ສປປ ລາວ ແລະ ກົດໝາຍສາກົນ, ລວມສູນ ແລະ ມີຄວາມເປັນເອກະພາບໃນການຄຸ້ມຄອງວຽກງານດັ່ງກ່າວໃນຂອບເຂດທົ່ວປະເທດ, ແນໃສ່ສົ່ງເສີມການແລກປ່ຽນ ແລະ ເຜີຍແຜ່ຂໍ້ມູນຂ່າວສານລະຫວ່າງ ສປປ ລາວ ແລະ ຕ່າງປະເທດໃຫ້ນັບມື້ນັບກວ້າງຂວາງ. ໃນກອງປະຊຸມດັ່ງກ່າວ, ຄະນະຮັບຜິດຊອບໄດ້ນຳສະເໜີຮ່າງດຳລັດສະບັບປັບປຸງ ແລະ ບັນດາຜູ້ເຂົ້າຮ່ວມກໍໄດ້ເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນ, ໂດຍເນັ້ນໃສ່ສິດ, ໜ້າທີ່ ແລະ ຄວາມຮັບຜິດຊອບຂອງພາກສ່ວນຕົນ, ເພື່ອເຮັດໃຫ້ດຳລັດສະບັບປັບປຸງດັ່ງກ່າວມີຄວາມຖືກຕ້ອງ, ຈະແຈ້ງ, ຮັດກຸມ, ຄົບຖ້ວນ ແລະ ສອດຄ່ອງກັບສະພາບຕົວຈິງ. ອີງຕາມແຜນການຂອງກະຊວງການຕ່າງປະເທດ, ຮ່າງດຳລັດສະບັບປັບປຸງນີ້ຈະຖືກນຳເຂົ້າພິຈາລະນາຢູ່ກອງປະຊຸມລັດຖະບານໃນເດືອນກໍລະກົດ 2026 ທີ່ຈະມາເຖິງນີ້.